ໄດ້ລອງໄດ້ຢູ່ດາ. ໃນລະຫວ່າງທີ່ໂລກກຳລັງວິຕົກກັງວົນກັບໄວຣັສສາຍພັນໃໝ່ໂຄໂຣນາ ຫຼືວ່າໄຟໄໝ້ປ່າຢ່າງນີ້ ແຕ່ວ່າອີກມຸມໜຶ່ງຂອງໂລກເນາະ ທີ່ໃຈກາງຫຸບເຂົາກຳລັງຫາອາຫານ. ນ້ອງສາວກຳລັງຂຶ້ນຕົ້ນໄມ້ ເພື່ອຈະໄປເກັບດອກແຄແບບນີ້ມາຂົ້ວກິນ ມາຂົ້ວໃສ່ໄຂ່ ແລ້ວກໍກິນ ມັນຈະແຊບອະລ່ອຍ. ຕອນນີ້ນ້ອງສາວຂຶ້ນໄປບົນຕົ້ນໄມ້ແລ້ວ. ອັນນີ້ເປັນຊີວິດຈິງເລີຍເນາະ ແບບນີ້ແຫຼະ ການຫາກິນຢູ່ ວິຖີຊີວິດຢູ່ບ້ານນອກບ້ານນາ. ຄືມື້ນີ້ບໍ່ມີຄລິບອີ່ຫຍັງລົງ ກໍເລີຍວ່າຖ່າຍແບບນີ້ໃຫ້ທຸກຄົນເບິ່ງ. ອາຍ ເທົ່າຢູ່ມາຢູ່ໃນສາແຫຼະ ເທົ່າຕອນເຕີເຈມັງ ເທົ່າຢູ່ຈຽງ. ນີ້ ມັນຄືດອກແຄ ດອກແຄ ດອກແຄ. ຂົ້ວໃສ່ໄຂ່ມັນຈະແຊບເນາະ. ເຮົາຕອບບໍ່ຈີ ໂນດວຍຫຍັງ. ມາ ໃຫ້ກັນ ໃຫ້ກັນເຕັມຍັງຊະ. ຄືຖ້າສັງຄົມທີ່ເຈົ້າຢູ່ເນາະ ບໍ່ສາມາດເຮັດໃຫ້ເຈົ້າມີຄວາມສຸກໄດ້ ກໍລອງກັບມາສູ່ທຳມະຊາດບ້ານເດີມຂອງມະນຸດທີ່ເຮົາຫຼົງລືມມັນໄປເນາະ. ລອງກັບມາໃຊ້ຊີວິດແບບນີ້ເບິ່ງເດີ ຖ້າໃຜມີໂອກາດເນາະ. ເພິ່ນອາສາ ເພິ່ນອາ ຄືບອກນ້ອງສາວວ່າໜ້າຈະພໍແລ້ວ ວ່າຊິໄປເຮັດກັບເຂົ້າຕອນເຊົ້ານີ້ເນາະ. ນີ້ຕື່ນແຕ່ເຊົ້າ ມາເຮັດແບບນີ້. ຕອນນີ້ເຮົາຊິໄປເຮັດອາຫານເນາະ ຊິເອົາດອກແຄນີ້ແຫຼະໄປເຮັດອາຫານ. ນີ້ ໄດ້ຫຼາຍພໍເຕີບ. ນີ້ແຫຼະ ເຮົາຊິໄປຈືນໃສ່ໄຂ່ເນາະ ຊິກໆໆ ມັນເປັນນັ້ນ ແລ້ວກໍ ນີ້ແຫຼະອາຫານຈາກທຳມະຊາດ. ເຮົາຊິໄປເຮັດອາຫານເນາະ. ນີ້ບັນຍາກາດຕອນເຊົ້າໆ ປະມານ 7 ໂມງກວ່າ ຢູ່ໃນໝູ່ບ້ານເລີຍເນາະ. ເຈັບຄໍ ເຈັບຄໍ ບໍ່ຄ່ອຍໄດ້ເວົ້າອີ່ຫຍັງ. ມື້ວານນີ້ໄປງານແຕ່ງ ດື່ມໄປນິດໆ ເມົາ. ເຂົ້າຄົວກ່ອນ. ນີ້ກຳລັງຈະເຮັດອາຫານ ຄືຕ້ອງບອກເລີຍວ່າແບບຢູ່ບ້ານນອກບ້ານນາມັນຈະຄ່ອຍເປື້ອນນິດໜຶ່ງເນາະ ເປັນຄົວ. ຮົາຈະໄສ້ມັນອອກ ແລ້ວກໍຈະທຳການລ້າງ ທຳຄວາມສະອາດ ແລ້ວຈາກນັ້ນກໍຈຶ່ງເອົາໄປຂົ້ວ ຂົ້ວໃສ່ໄຂ່. ໂຕນີ້ລົດຊາດມັນຈະອອກຂົມໆ ນິດໜຶ່ງ. ແບບນີ້ແຫຼະ ການເຮັດອາຫານຢູ່ບ້ານນອກບ້ານນາ ເຮັດງ່າຍໆ ກິນງ່າຍໆ ຄືເອົາງ່າຍໆ ແບບບໍ່ຈຳເປັນຕ້ອງໄປຊື້ໃນຕະຫຼາດເນາະ ຄືຢາກຊື້ກໍບໍ່ມີໃຫ້ຊື້ກິນ ບໍ່ມີຕະຫຼາດ ຕ້ອງເພິ່ງພາທຳມະຊາດຢ່າງດຽວ. ນີ້ຄືໄຂ່ເນາະ ຄືເຮົາ ຫຼັງຈາກທີ່ເຮົາຈະຂົ້ວໂຕນີ້ໃຫ້ມັນສຸກໆ ກ່ອນ ຫຼັງຈາກນັ້ນເຮົາຈຶ່ງເອົາໄຂ່ເນາະ ໂຮຍໃສ່ເທິງມັນ. ນີ້ແຫຼະ ອາຫານ ເປັນອີກເມນູໜຶ່ງເນາະ ທີ່ຄົນອາຂ່າຊອບກິນ ມາເຮັດກິນ. ເຄື່ອງປຸງມັນບໍ່ຕ້ອງໃສ່ຫຍັງຫຼາຍ ມີແຕ່ໃສ່ຂີງຢ່າງດຽວ ເພາະວ່າລົດຊາດຂອງດອກແຄມັນຈະຂົມໆ ເນາະ ໃສ່ເຄື່ອງປຸງຫຼາຍກໍບໍ່ແຊບ. ແນ່ທຸກຄົນ ອາຫານກໍສຳເລັດແລ້ວ. ການເຮັດອາຫານແບບງ່າຍໆ ຂອງສະໄຕອາຂ່າອັນນີ້ແຫຼະ ຄືຈືນໄຂ່ໃສ່ດອກແຄ ນີ້. ດຽວຈະໃຫ້ນ້ອງສາວເຂົາຊີມເບິ່ງກ່ອນ ລອງຊີມເບິ່ງດູ ເປັນຈັ່ງໃດ? ເອົາມາດູ ຊີມເບິ່ງເດີ ມາ. ນີ້ ສຳລັບໂຕນີ້ເປັນອັນນັ້ນເນາະ ຫຼັງຈາກທີ່ດອກມັນລ່ວງແລ້ວ ຈະເປັນແບບນີ້ ເປັນຝັກເນາະ ຝັກດອກແຄຄືກັນ. ນີ້ແຫຼະ ແຊບ ມັນຈະອອກລົດຊາດຂົມໆ ໜ້ອຍໜຶ່ງ. ນີ້ຜັກກາດ ກັບເຂົ້າງ່າຍໆ ຢູ່ບ້ານອາຂ່ານ້ອຍ. ພິກພິດືນີ້ແຫຼະ ພິກພິດືນີ້ຄືແຈ່ວບອງ ພິກບອງ ບໍ່ແມ່ນແຈ່ວບອງຫຣອ. ຄື ໂຕນີ້ຜັກກາດສົດໆ ຈາກອັນສວນຫຼັງບ້ານເລີຍ. ໂຕນີ້ຊີ້ນສົ້ມເນາະ ນີ້ ເມນູງ່າຍໆ ກິນງ່າຍໆ ສະໄຕອາຂ່າ. ໂອເຄ ກິນເຂົ້າກ່ອນທຸກຄົນ. ສຳລັບຄລິບນີ້ກໍຊິມີປະມານນີ້ແຫຼະເນາະ. ຄັນຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຂ່ານ້ອຍ ເພື່ອບໍ່ພາດໃນການຕິດຕາມວິດີໂອໃໝ່ໆ ຈາກຊ່ອງອາຂ່ານ້ອຍເນາະ. ກິນເຂົ້າກ່ອນ. ຊີວິດຈິງເດ້ນີ້ເດີ ຊີວິດຈິງ ບໍ່ມີຈັດສາກ.